ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພົມເນື້ອໃນດັ່ງຕໍ່ໄປນີ້. ປະກາດແຕ່ງຕັ້ງຮັກສາການຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ ໂດຍອີງຕາມມາດຕາ 26 ກົດໝາຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພສ ລົງວັນທີ 14 ມິຖຸນາ 2018 ໃນວັນທີ 12 ພຶດສະພາ 2026 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງຮັກສາການຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ປະທານສະພາປະຊາຊົນແຂວງ, ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຜູ້ປະຈຳການ, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ຄະນະຈັດຕັ້ງແຂວງ, ພະນັກງານນັກແລ່ນນາຍ ແລະ ພົນທະຫານກົມກອງອ້ອມຂ້າງກອງບັນຊາການທະຫານແຂວງເຂົ້າຮ່ວມ. ສະຫາຍ ສົມຈິດ ຫົງວິໄລຈິດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 1625/ກປທ ລົງວັນທີ 9 ເມສາ 2026 ວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າຫ້ອງການເມືອງທະຫານແຂວງ. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍ ພັນໂທ ບຸນເພັງ ແສງສຸລີ ເປັນຮັກສາການຫົວໜ້າຫ້ອງການເມືອງທະຫານແຂວງຜົ້ງສາລີ. ໃນພິທີທີ່ມີຄວາມໝາຍສຳຄັນດັ່ງກ່າວ, ສະຫາຍ ພົນຕີ ສົມພອນ ມິດຕະພອນ ໄດ້ໂອ້ລົມ, ຊຶ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ນາຍທະຫານທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່, ພ້ອມໄດ້ເນັ້ນໜັກຫຼາຍບັນຫາ ເປັນຕົ້ນແມ່ນ ຕ້ອງໄດ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນທາງດ້ານແບບແຜນວິທີເຮັດວຽກ, ຍົກສູງຕໍ່ໜ້າທີ່ວຽກງານທີ່ຕົນຮັບຜິດຊອບ, ໂດຍສະເພາະໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ ຕາມແນວທາງປ້ອງກັນຊາດປ້ອງກັນຄວາມສະຫງົບ, ສຸມທຸກກຳລັງແຮງສັງລວມເພື່ອພັດທະນາຕົນເອງ ແລະ ກົມກອງໃຫ້ມີໃບໜ້າອັນໃໝ່ທີ່ຕັ້ງໜ້າ, ເປັນແບບຢ່າງນຳໜ້າທີ່ດີ, ມີຄວາມສາມັກຄີກັບໝູ່ຄະນະ, ເຮັດວຽກແບບລວມສູນປະຊາທິປະໄຕ ຕິດພັນກັບສີ່ໜ້າທີ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ, ເຮັດໃຫ້ກົມກອງມີຄວາມກ້າວໜ້າຂຶ້ນໄປເລື້ອຍໆ. ແຂວງຜົ້ງສາລີປະຖະກະຖາວັນສຳຄັນຂອງພັກຂອງຊາດ. ຕອນເຊົ້າຂອງວັນທີ 13 ພຶດສະພາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໄດ້ຈັດພິທີປະຖະກະຖາວັນສຳຄັນຂອງພັກຂອງຊາດ ຄື ການຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທົ່ງໄຫຫີນ ຄົບຮອບ 67 ປີ ຄືວັນທີ 18 ພຶດສະພາ 1959 ຫາວັນທີ 18 ພຶດສະພາ 2026 ແລະ ວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ຄົບຮອບ 66 ປີ ຄືວັນທີ 24 ພຶດສະພາ 1960 ຫາວັນທີ 24 ພຶດສະພາ 2026 ໂດຍການເປັນປະທານຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີບັນດາສະຫາຍຫົວໜ້າ, ຮອງຫົວໜ້າພະແນກ, ຫົວໜ້າ, ຮອງຫົວໜ້າຂະແໜງ ຕະຫຼອດຮອດພະນັກງານຫຼັກແຫຼ່ງອ້ອມຂ້າງແຂວງເຂົ້າຮ່ວມ. ສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ຫວນຄືນມູນເຊື້ອການຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 67 ປີ. ພາຍຫຼັງສ້າງຕັ້ງລັດຖະບານປະສົມ ແລະ ຝ່າຍແນວລາວຮັກຊາດຊະນະໃນການເລືອກຕັ້ງເພີ່ມເຕີມ ໄດ້ເຮັດໃຫ້ການຈັກກະພັດອາເມລິກາ ແລະ ພວກລູກແລ່ງຕີນມືຢ້ານກົວຕໍ່ທ່າອ່ຽງຂະຫຍາຍຕົວຂອງການປະຕິວັດ. ພວກເຂົາໄດ້ເພີ່ມທະວີການກວດກາບັນດາບຸກຄົນທີ່ຂຶ້ນກັບແນວລາວຮັກຊາດ, ປິດລ້ອມສູນກາງແນວລາວຮັກຊາດ, ຈັບກຸມຄຸມຂັງ ແລະ ຄາດຕະກຳພະນັກງານນັກຮົບຝ່າຍປະເທດລາວ ກັບເມືອເປັນພົນລະເມືອງດີຢູ່ທ້ອງຖິ່ນ. ຕົ້ນເດືອນພຶດສະພາ 1959 ລັດຖະບານ ພຸຍສະນະນິກອນ ໄດ້ຕົກລົງປະຕິບັດຄຳຂາດເທື່ອສຸດທ້າຍ ຄື ປົດປ່ອຍອາວຸດກອງພັນທີ 1 ແລະ ທີ 2, ລຶບລ້າງກຳລັງປະກອບອາວຸດຂອງຝ່າຍປະເທດລາວທັງໝົດ. ວັນທີ 9 ພຶດສະພາ 1959 ພັນເອກ ລ້ວນ ລາທິກຸນ ຫົວໜ້າເສນາທິການກອງທັບແຫ່ງຊາດ ໄດ້ອອກຄຳສັ່ງໃຫ້ກອງທັບກອງພັນທີ 1 ແລະ ທີ 2 ຝ່າຍປະເທດລາວເຕົ້າໂຮມບັນດານາຍທະຫານກະກຽມໄປຈີ້ນາຍໝໍ້ວຽງຈັນ ເພື່ອຮັບເອົາຊັ້ນຕຳແໜ່ງ ແລະ ເຂົ້າເປັນກອງທັບລາຊະອານາຈັກລາວ ໃນວັນທີ 15 ພຶດສະພາ 1959 ໂດຍບໍ່ໃຫ້ຖືອາວຸດ. ພ້ອມນັ້ນກໍໄດ້ສັ່ງໃຫ້ສາມກອງຮ້ອຍຝ່າຍວຽງຈັນ ປະກອບອາວຸດຄົບ ມີມາປິດ ລວມກອງພັນທີ 2 ແລະ ຈັບທ່ານສິງກະໂປ ສີໂຄດ ຈຸນລະມະນີ ແລະ ທ່ານເກປານ ມາໄລທອງ ໄວ້ເພື່ອນາບຂູ່ພວກເຂົາ. ວັນທີ 15 ຫາ 17 ພຶດສະພາ 1959 ພວກເຂົາໄດ້ສັ່ງເອົາກຳລັງຫຼວງສີ່ກອງພັນເຂົ້າມາປະຊິດເພື່ອປິດລ້ອມຄ້າຍກອງພັນທີ 2 ຍຶດເອົາບໍລິເວນຈຸດສູງ ແລະ ຄອບງຳບັນດາສະຫາຍທາງຖອນທັບຂອງກອງພັນທີ 2 ສັ່ງໃຫ້ທ່ານວັງປາວສະກັດລັດທາງອ້ອມທົ່ງໄຫຫີນ ເພື່ອບໍ່ໃຫ້ກອງພັນທີ 2 ເລັດລອດອອກໄປໄດ້. ວັນທີ 18 ພຶດສະພາ 1959 ຜູ້ບັນຊາການສູງສຸດຝ່າຍລາຊະອານາຈັກໄດ້ປະຕິບັດມາດຕະການຂັ້ນສຸດທ້າຍ, ນຳເອົາຄຳສັ່ງບັງຄັບໃຫ້ກອງພັນທີ 1 ແລະ ທີ 2 ຕ້ອງຍອມຈຳນົນໃນຂອບເຂດ 24 ຊົ່ວໂມງ. ຖ້າບໍ່ປະຕິບັດຕາມຄຳສັ່ງດັ່ງກ່າວ ຈະຖືກດັບສູນ. ວັນທີ 17 ພຶດສະພາ 1959 ກອງຮ້ອຍທີ 4 ເຊິ່ງແມ່ນກອງຮ້ອຍເຂັ້ມແຂງຂອງກອງພັນທີ 2 ແລະ 1 ໝວດສຳຄັນ ສຳນັກງານຂອງກອງປັດໄຈ ໄດ້ສົມທົບກັບເຕົ້າໂຮມກຳລັງຝ່າຍຍຶດ 18 ແມັດ ເດກາ 57 ແມັດ ເດັດດ່ຽວສະກັດຕີສັດຕູສອງກອງຮ້ອຍທີ່ຂຶ້ນກັບກອງພັນ ໂດຍຈ່ອງຂອງສັດຕູທີ່ດື້ດ້ານໄລ່ຕາມ ດັບສູນກຳລັງສັດຕູຢ່າງອາດຫານ. ພວກເຂົາສາມາດເປັນເຈົ້າການເຮັດໃຫ້ທະຫານສັດຕູແຕກທະລາຍ ແລະ ຖອຍໄປ ແລະ ໃນໄລຍະການເຄື່ອນທັບ 12 ກວ່າວັນ, ກອງພັນທີ 2 ໄດ້ສູ້ລົບກັບສັດຕູທັງນ້ອຍ ແລະ ໃຫຍ່ 10 ຄັ້ງ. ສຸດທ້າຍກອງພັນທີ 2 ພ້ອມກັບ 91 ຄອບຄົວໄດ້ຜ່າວົງປິດລ້ອມທີ່ໜາແໜ້ນຂອງສັດຕູໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ຈາກນັ້ນຍັງໄດ້ຍົກໃຫ້ເຫັນວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດຄົບຮອບ 66 ປີ ຄືວັນທີ 24 ພຶດສະພາ 1960 ຫາວັນທີ 24 ພຶດສະພາ, ຜູ້ນຳຂອງພັກ ແລະ ແນວລາວຮັກຊາດ ພ້ອມທັງກຳລັງທັງໝົດຂອງຝ່າຍປະເທດລາວທີ່ເຕົ້າໂຮມຢູ່ສອງແຂວງຫົວພັນ ແລະ ຜົ້ງສາລີ ເຂົ້າຮ່ວມລາວຄັ້ງທີ 1. ບັນດາພະນັກງານຂັ້ນສູງຂອງແນວລາວຮັກຊາດໄດ້ເຂົ້າຮ່ວມເປັນລັດຖະມົນຕີໃນຄະນະລັດຖະບານປະສົມແຫ່ງຊາດສອງຝ່າຍ ມີສອງທ່ານ, ສະເດັດເຈົ້າສຸພານຸວົງ ແລະ ທ່ານ ພູມີ ວົງວິຈິດ. ກຳລັງທະຫານ 1,500 ຄົນ ແບ່ງອອກເປັນສອງກອງພັນ ຄືກອງພັນທີ 1 ຢູ່ຊຽງເງິນ ຫຼວງພະບາງ, ກອງພັນທີ 2 ຢູ່ທົ່ງໄຫຫີນ ຊຽງຂວາງ, ກອງໜູນ 10,000 ກວ່າຄົນ ຢູ່ໃນ 12 ແຂວງ ເພື່ອເປັນພົນລະເມືອງ ສ້າງຮາກຖານການເມືອງ, ສ່ວນຈຳນວນໜຶ່ງຖືກຄັດເລືອກໄປຮຽນຍາວນານ ເພື່ອເປັນພະນັກງານສືບທອດ. ວັນທີ 4 ພຶດສະພາ 1958 ໄດ້ມີການເລືອກຕັ້ງຜູ້ແທນລາຊະດອນເພີ່ມເຕີມ. ຝ່າຍແນວລາວຮັກຊາດ ແລະ ສັນຕິພາບເປັນກາງໄດ້ 13 ທີ່ນັ່ງ ໃນຈຳນວນ 21 ທີ່ນັ່ງ, ໃນນີ້ມີແມ່ຍິງໜຶ່ງຄົນ ແມ່ນປ້າຄຳແພງ ບູພາ ເປັນຄັ້ງທຳອິດ ແມ່ຍິງລາວໄດ້ເປັນຜູ້ແທນ. ວັນທີ 22 ກໍລະກົດ ປີ 1958 ຜຸຍ ຊະນະນິກອນ ລູກມືຂອງຈັກກະພັດອາເມລິກາ ໄດ້ໂຄ່ນລົ້ມລັດຖະບານປະສົມແຫ່ງຊາດສອງຝ່າຍ ໂດຍແມ່ນເຈົ້າສຸວັນນະພູມ ມາເປັນນາຍົກລັດຖະມົນຕີ ແລ້ວຜຸຍ ຊະນະນິກອນ ຂຶ້ນເປັນນາຍົກລັດຖະມົນຕີ. ຈາກນັ້ນຜຸຍ ຊະນະນິກອນ ໄດ້ຂໍສິດພິເສດຈາກສະພາດຳເນີນການປັບປຸງຄະນະລັດຖະບານຊຸດໃໝ່ ໂດຍບໍ່ເອົາຄົນຂອງແນວລາວຮັກຊາດເຂົ້າຮ່ວມນຳ, ໄດ້ອອກກຳນົດກົດໝາຍຕ້ານຄອມມູນິດ, ລົບລ້າງສັນຍາເຊີແນວປີ 1954 ແລະ ສັນຍາວຽງຈັນປີ 1957, ປາບປາມຂະບວນການປະຕິວັດທົ່ວປະເທດ. ມອບຮັບວຽກລະຫວ່າງອົງການພັດທະນາ ແລະ ບໍລິຫານຕົວເມືອງກັບພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກອຸດສາຫະກຳ ແລະ ການຄ້າ. ພິທີມອບຮັບວຽກລະຫວ່າງອົງການພັດທະນາ ແລະ ບໍລິຫານຕົວເມືອງ ກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ພຶດສະພາ 2026 ນີ້ ທີ່ຫ້ອງປະຊຸມຊັ້ນໜຶ່ງຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ. ໂດຍການເປັນປະທານຂອງທ່ານ ພອນໄຊ ອ່ອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ. ເຂົ້າຮ່ວມມີທ່ານ ກອງແກ້ວ ຄັນທະພົມ ຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງ, ມີທ່ານ ວົງແກ້ວ ສີຄຳ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ, ທ່ານ ພອນໄຊ ພິມມະເຊັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາທ່ານຄະນະພະແນກການ, ອົງການ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວຽກງານທີ່ທາງອົງການພັດທະນາ ແລະ ບໍລິຫານຕົວເມືອງມອບໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ມີບົດບັນທຶກມອບຮັບຕອນດິນໃຫ້ບັນດາພະແນກການອ້ອມຂ້າງແຂວງ, ອ້ອມຂ້າງເມືອງ, ສັງລວມບັນຊີລາຍຊື່ ສະເໜີຂໍດິນຈັດສັນນະໂຍບາຍ ອະດີດການນຳຂັ້ນເມືອງ, ຂັ້ນແຂວງ ແລະ ພະນັກງານທົ່ວໄປ, ສັງລວມບັນຊີລາຍຊື່ທີ່ດິນຈັດສັນທົດແທນທີ່ຈະຕ້ອງໄດ້ສືບຕໍ່ຈັດສັນຕື່ມ, ບົດລາຍງານການເຮັດບົດບັນທຶກກັບບຸກຄົນ, ນິຕິບຸກຄົນທີ່ບຸກລຸກດິນສະຫງວນຂອງລັດ, ບັນຊີລາຍຊື່ຜູ້ບຸກລຸກ, ສັງລວມບັນຊີການຈັດສັນທີ່ສຳເລັດ ແລະ ຍັງບໍ່ທັນສຳເລັດ. ສຳລັບທີ່ທາງພະແນກອຸດສາຫະກຳ ແລະ ການຄ້າແຂວງມອບໃຫ້ອົງການພັດທະນາ ແລະ ບໍລິຫານຕົວເມືອງ ມີລະບົບໄຟເຍືອງທາງຕາມເສັ້ນທາງເທດສະບານໃໝ່ຂອງແຂວງທີ່ເມືອງບຸນເໜືອ ຈຳນວນລວມທັງໝົດ 882 ຊຸດ. ປຶກສາຫາລືໂຄງການ ແລະ ການດຳລົງຊີວິດແບບຍືນຍົງ, ການປັບຕົວກັບການປ່ຽນແປງດິນຟ້າອາກາດ ແລະ ອະນຸລັກສິ່ງແວດລ້ອມສຳລັບບັນດາເຜົ່າແຂວງຜົ້ງສາລີ. ກອງປະຊຸມປຶກສາຫາລືຜ່ານທາງເນື້ອໃນບົດບັນທຶກຄວາມເຂົ້າໃຈ MOU ໂຄງການການດຳລົງຊີວິດແບບຍືນຍົງ, ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ການອະນຸລັກສິ່ງແວດລ້ອມສຳລັບຊຸມຊົນບັນດາເຜົ່າຢູ່ເມືອງຍອດອູ ແລະ ເມືອງຜົ້ງສາລີ ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າວັນທີ 13 ພຶດສະພາ 2026 ນີ້ ທີ່ຫ້ອງປະຊຸມຊັ້ນໜຶ່ງຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ໂດຍການເປັນປະທານຮ່ວມຂອງທ່ານ ບຸນເລັກ ລາສຸກັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ແລະ ທ່ານນາງ ມະນີວັນ ວໍລະຈັກ ອຳນວຍການອົງການຮ່ວມມືກັບປະເທດລາວ CCL. ເຂົ້າຮ່ວມມີຜູ້ຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການຕ່າງປະເທດ, ຄະນະກຳມະການປົກຄອງເມືອງຍອດອູ ແລະ ເມືອງຜົ້ງສາລີ, ພະແນກການ, ອົງການ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການການດຳລົງຊີວິດແບບຍືນຍົງ, ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ການອະນຸລັກສິ່ງແວດລ້ອມສຳລັບຊຸມຊົນບັນດາເຜົ່າຢູ່ເມືອງຍອດອູ ແລະ ເມືອງຜົ້ງສາລີ ແຂວງຜົ້ງສາລີ ແມ່ນໂຄງການສ້າງຄວາມເຂັ້ມແຂງແກ່ຊຸມຊົນບັນດາເຜົ່າ, ເຮັດໃຫ້ພວກເຂົາສາມາດປັບປຸງຊີວິດການເປັນຢູ່ ແລະ ເພີ່ມຂີດຄວາມສາມາດໃນການປັບຕົວເຂົ້າກັບການປ່ຽນແປງທາງດ້ານດິນຟ້າອາກາດ, ໂດຍຜ່ານການສົ່ງເສີມນິເວດກະສິກຳ, ການພັດທະນາຕ່ອງໂສ້ການຄ້າ ແລະ ການອະນຸລັກປ່າໄມ້ ກໍຄືຊີວະນານາພັນ, ເຊິ່ງໂຄງການເຄື່ອນໄຫວວຽກງານຢູ່ໃນ 15 ບ້ານເປົ້າໝາຍຂອງເມືອງຍອດອູ ແລະ ເມືອງຜົ້ງສາລີ, ຈັດຕັ້ງປະຕິບັດຈົນຮອດວັນທີ 31 ສິງຫາ 2029 ເຊິ່ງງົບປະມານທັງໝົດ 502,000 ເອີໂຣ ເທົ່າກັບ 12 ຕື້ 550 ລ້ານກີບ. ຖ້າໂຄງການສຳເລັດ, ປະຊາຊົນບັນດາເຜົ່າ 1,233 ຄົນຄົວເຮືອນ, ນັກຮຽນ 1,000 ຄົນ, ຄູ 25 ຄົນ ຈະໄດ້ຮັບຜົນປະໂຫຍດໂດຍກົງຈາກໂຄງການ ແລະ 30,000 ຄົນຈະໄດ້ຮັບຜົນປະໂຫຍດໂດຍທາງອ້ອມ. ທ່ານຜູ້ຟັງ, ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 13 ພຶດສະພາ 2026. ສະພາບລວມ, ຄວາມກົດດັນສູງຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 13 ພຶດສະພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 14 ພຶດສະພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ມີເຟືອປົກຄຸມໜາແໜ້ນ, ອຸນຫະພູມໃນລະຫວ່າງ 21 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 12.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 23.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 5.6 ມິນລີແມັດ, ເ ເມືອງຜົ້ງສາລີ 5.2 ມິນລີແມັດ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 13 ພຶດສະພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.